ສະຖານທີ່ທ່ອງທ່ຽວແຫ່ງໃໝ່ຂອງແຂວງຊຽງຂວາງ ທີ່ມີຄວາມງາມແບບທຳມະຊາດ, ອອກແບບທີ່ເປັນເອກະລັກ ແລະ ຄາດວ່າຈະໄດ້ຮັບຄວາມສົນໃຈຈາກນັກທ່ອງທ່ຽວເປັນຢ່າງດີ. ນີ້ແມ່ນສະຖານທີ່ທ່ອງທ່ຽວແຫ່ງໃໝ່ຢູ່ທີ່ເມືອງຄູນ ແຂວງຊຽງຂວາງ, ເຊິ່ງພວມກໍ່ສ້າງໃກ້ຈະສຳເລັດແລ້ວ, ໂດຍແມ່ນລຸງ ຕົງເຊັງວ່າ ເປັນເຈົ້າຂອງ. ມີການອອກແບບທີ່ສວຍງາມ, ຕົບແຕ່ງແບບທຳມະຊາດ, ມີເອກະລັກສະເພາະຂອງພີ່ນ້ອງຊົນເຜົ່າມົ້ງ. ໃນນັ້ນມີທັງເຄື່ອງບົດສາລີຂອງປະຊາຊົນເຜົ່າມົ້ງ ແລະ ຄົກຕຳເຂົ້າ, ເພື່ອໃຫ້ຄົນຮຸ່ນໃໝ່ ແລະ ນັກທ່ອງທ່ຽວໄດ້ສຳຜັດກັບວິຖີຊີວິດຂອງຄົນສະໄໝກ່ອນ. ພິເສດແມ່ນການຕົກແຕ່ງສະຖານທີ່ແມ່ນມີສິລະປະສວຍງາມ, ເຮັດເປັນຕົວໜັງສືສາກົນ ແລະ ຮູບຊົງລັກສະນະຕ່າງໆ, ແລ້ວປູກດອກໄມ້ ແລະ ພືດຜັກຊະນິດຕ່າງໆໃສ່, ເຮັດໃຫ້ມີຄວາມຫຼາກຫຼາຍສີສັນສວຍງາມ, ຄ້າຍຄືກັບສວນພືດພັນນານາຊະນິດ ແລະ ບາງບ່ອນກໍເຮັດເປັນຂັ້ນໆ ສະຫຼັບເກາະກ່າຍກັນ, ປູກເຂົ້າສາລີໃສ່, ເບິ່ງແລ້ວກໍງາມແບບທຳມະຊາດ. ນອກຈາກນີ້, ສິ່ງທີ່ໂດດເດັ່ນອີກຢ່າງໜຶ່ງກໍແມ່ນຮູບຊົງຂອງເຮືອນທີ່ເປັນເອກະລັກສະເພາະຂອງຊົນເຜົ່າມົ້ງ, ເຊິ່ງຫາຊົມໄດ້ຍາກ, ເຮັດດ້ວຍໄມ້ທີ່ມີຄວາມທົນທານ, ເຊິ່ງເຈົ້າຂອງສະຖານທີ່ບອກວ່າກຸ້ມຮອດ 50 ປີ. ນອກນີ້, ຢູ່ດ້ານເທິງຍັງມີຮູບຊົງຄ້າຍຄືຄົກເພີງ, ບ່ອນຈູດຖ່ວນໄຟໃນງານກິລາ, ເຊິ່ງເພິ່ນບອກວ່ານີ້ແມ່ນຮູບແບບຂອງເຮືອນລາວສູງໃນເມື່ອກ່ອນປະມານ 5000 ປີມາແລ້ວ, ໂດຍມີຂັ້ນໄດຂຶ້ນຄືແບບນີ້. ສຳລັບຄ່າເຂົ້າຊົມສະຖານທີ່ທ່ອງທ່ຽວແຫ່ງນີ້ແມ່ນຄົນລະ 10,000 ກີບ. ສະນັ້ນຖ້າທ່ານໃດຫາກໄດ້ຜ່ານໄປທາງເມືອງຄູນ ແຂວງຊຽງຂວາງ ກໍສາມາດເຂົ້າໄປທ່ຽວຊົມໄດ້ ແລະ ຕ້ອງຂໍຂອບໃຈເຈົ້າຂອງວິດີໂອນີ້ດ້ວຍ.